ໂອ້ ເຈັບໄປໂມ້ຍ ຍຸງໂຈນແຫຼະຊູວັນນີ້. ເອີຍ ດຽວ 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 ເອົາ ເອົາ ເອົາ. ອັນນີ້ທີ່ວ່າແນວແມ່ເທືອງນີ້ ເຊີອັນເລີ ໂອ້ໂຫ. ໄດ້ແລ້ວ ໄດ້ແລ້ວ ເຕະເລີຍ ຈັງເຕະເລີຍ. ຄືເອົາອັນແຕດໆໆໆໜ້ອຍບໍ ມາເສຍບໍ? ໂອ້ ລູກເຂົ້າ ຍິງບໍ? ໄດ້ ໄດ້. ຍິ້ມໄດ້ແມ່. ໄດ້ຈັກໝາກລະ? ຍິງເລີຍ ຍິງເລີຍ. ໂອ້ຍ ມົວເກັບເຕະ ຈະໄປນັ່ງໂກນໃຫ້ເຂົາ ເຕະເມື່ອກີ້ນີ້ ໄປນັ່ງອັນຕິດຄໍວັນ. ນ້ອຍກໍນີ້ ນ້ອຍມັນເປັນຫຍັງ? ມາກໍມາ. ຕົວໃດໂພສເຕະສະປາດດູ ຕົວໃດໂພສເຕະ. ແປັບໜຶ່ງ. ຜູ້ເອົາໂທລະສັບຜູ້ໂທ 3000 ວ່າ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລະບົບກະຈາຍສຽງໂທລະໂຄ່ງທ້ອງຖິ່ນເມືອງໄຊ, ກະຈາຍແຕ່ວັນຈັນຮອດວັນສຸກ ເວລາ 2 ໂມງ ຫາ 8 ໂມງ, ພາກແລງເລີ່ມແຕ່ເວລາ 16 ໂມງ 30 ນາທີ ຫາ 18 ໂມງ. ຮະ ເອົາຊີ້ນ ເອົາຊີ້ນມາເຮັດຄົບອີກແລ້ວ ຊີ້ນໝູ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ພາກຂ່າວທ້ອງຖິ່ນຈາກລະບົບໂທລະໂຄ່ງເມືອງໄຊ. ລາຍງານຂ່າວ ສະຫະພັນແມ່ຍິງເມືອງໄຊ ຮ່ວມກັບພາກສ່ວນກ່ຽວຂ້ອງ ລົງເຜີຍແຜ່ເອກະສານການຄຸ້ມຄອງປ່າໄມ້ແບບພູມິທັດ. ໃນລະຫວ່າງເດືອນກໍລະກົດ 2021 ຜ່ານມານີ້, ພະນັກງານຫ້ອງການສະຫະພັນແມ່ຍິງເມືອງໄຊ ໄດ້ຈັດຝຶກອົບຮົມບົດບາດຍິງຊາຍ ໃຫ້ແກ່ບັນດາບ້ານຂອງເມືອງ ໂດຍເປັນເຈົ້າຂອງຮ່ວມຂອງທ່ານ ສີຄຸນຄຳ ຄະນະປະຈຳພັກເມືອງ, ຮອງເຈົ້າເມືອງເມືອງໄຊ, ມີທ່ານ ວົງທອງ ພົນວິໄສ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງ, ມີນາຍບ້ານຫ້າບ້ານ ຄື ບ້ານເນຍດ, ບ້ານນາໂພ, ບ້ານເມືອງປານ, ບ້ານເວັນ ອ້າຍ ເອົາຕະຫຼາດເອົາ ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມ. ທັງນີ້ກໍເພື່ອໃຫ້ປະຊາຊົນໄດ້ຮັບຮູ້ ຄິດວ່າຊິບອກເຮົາໄປຕະຫຼາດຊື້ຊີ້ນມາໃຫ້ນ້ອງເດ້ ເຂົ້າໃນວຽກງານປົກປັກຮັກສາປ່າໄມ້ ແລະ ການນຳໃຊ້ທີ່ດິນ. ທັງນີ້ຍັງໄດ້ເຜີຍແຜ່ກົດໝາຍປົກປ້ອງແມ່ຍິງ ແລະ ເດັກນ້ອຍ ວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກນ້ອຍ, ການປົກປ້ອງສິດ ແລະ ຜົນປະໂຫຍດຂອງເດັກນ້ອຍ ໂດຍໄດ້ຮັບທຶນສະໜັບສະໜູນຈາກໂຄງການຈັດຕັ້ງປະຕິບັດການຄຸ້ມຄອງປ່າໄມ້ແບບພູມິທັດ ແລະ ສົ່ງເສີມຊີວິດການເປັນຢູ່. ໃນໂອກາດນີ້ ທ່ານ ສີຄຸນຄຳ ຄະນະປະຈຳພັກເມືອງ, ຮອງເຈົ້າເມືອງເມືອງໄຊ ຍັງໄດ້ມີການເຫັນດີ ແລະ ມອບໝາຍໃຫ້ສຳຄັນ ເປັນຕົ້ນ ໃຫ້ໂອນໃຫ້ແມ່ຍິງມີສ່ວນຮ່ວມເຂົ້າໃນວຽກງານ ປົກປ້ອງປ່າໄມ້ ໃຫ້ມີຄວາມສະເໝີພາບຍິງຊາຍພາຍໃນຄອບຄົວ ແລະ ເປັນເຈົ້າການໃນການປົກປັກຮັກສາປ່າໄມ້ ໃຫ້ມີຄວາມສາມັກຄີພາຍໃນພາຍນອກໃຫ້ກວ້າງຂວາງ ພ້ອມກັນສ້າງສາ ເຕະບານກັບໝູ່ໄດ້ນີ້ມື້ນີ້ ເບິ່ງນ້ອງກໍຄືສຸຂະພາບດີຢູ່ ອ້າຍໝັ້ນໃຈວ່າລູກເຮົາຄືຊິແຂງແຮງດີຢູ່ດອກ. ນ້ອງຮູ້ວ່າລູກຂອງເຮົາຄືຊິແຂງແຮງດີ ແຕ່ນ້ອງຄິດວ່າເຮົາຄວນຈະໄປພົບນັກໝໍ ເພື່ອກວດສຸຂະພາບ ຢ່າງໜ້ອຍກໍແປດຄັ້ງຕໍ່ປີ. ທ່ານໝໍອາດຈະເຫັນໃນສິ່ງທີ່ເຮົາບໍ່ເຫັນ ແຕ່ນ້ອງກໍຢາກໝັ້ນໃຈວ່ານ້ອງກັບລູກແຂງແຮງດີອີ່ຫຼີ. ອ້າຍບໍ່ຢາກໄດ້ຍິນ. ຫຼັງຈາກເຕະສະເໝີ ເຕະຫຼຸດທົດ. ໜຶ່ງແລ້ວ. ສະບາຍດີທ່ານຜູ້ຟັງທີ່ຮັກແພງ ເປັນບັນຍາກາດທີ່ແສນດີ 30 ນາທີຕໍ່ໄປ